ຄຸຍກັບນ້ອງຕຸກ ໄດ້ຄຸຍເປັນການສ່ວນຕົວຢູ່ບໍ່ກັບນ້ອງຕຸກ? ຄຸຍຢູ່ເນາະ. ອໍ ເມຍເຈົ້າກໍໄປນຳບໍ່? ບໍ່ ບໍ່ໄດ້ໄປ. ໄປກັບຜູ້ດຽວນີ້? ແມ່ນ. ເກັ່ງ ເຈົ້າກໍກ້າບຸກເຮືອນດອງຜູ້ດຽວເນາະ. ເມຍເຈົ້າຢູ່ໃສ ຊັ້ນຈັ່ງບໍ່ໄປນຳ? ຖ້າຢູ່ດົງແງວເລີຍ. ແມ່ນ. ອໍ ເຈົ້າກໍໄປແຕ່ເຊົ້າເຕີບຊະເນາະ. ແລ້ວເຈົ້າໄປເອົາຮັບເມຍດົງແງວແລ້ວມາແວ່ນີ້ບັດນີ້? ແມ່ນ. ແຕ່ເອື້ອຍນ້ອງຜູ້ອື່ນນະບໍ່ເຄີຍຊ່ວຍເຫຼືອບໍ່ ວ່າແນວນັ້ນ. ໂດຍ ເອົາ ອັນນັ້ນມັນເລື່ອງໃນອະດີດ ອັນນີ້ເພິ່ນມາຖ່າຍປັດຈຸບັນນະ ໃຫ້ເຮົາເວົ້າແນວໃດຊັ້ນ? ຄວນ ແມ່ນບໍ່ບ່າວ? ກໍແມ່ນ ແມ່ນ ເພິ່ນມາຖ່າຍເລື່ອງປັດຈຸບັນແຫຼະ ມີແຕ່ເຈ້ລ້ຳກັບອ້າຍປ້ອນນະຄຽງຂ້າງເຮົາ ແມ່ນ ຢູ່ນຳເຮົາຕະຫຼອດ ແຕ່ບັດໃຫ້ເວົ້າເລື່ອງອະດີດ ເຂົາບໍ່ໄດ້ມາຖ່າຍເລື່ອງ ຖາມເລື່ອງໃນອະດີດເນາະ ເຮົາວ່າ ເຮົາປັດຈຸບັນອັນນີ້ ແມ່ນ ຄືຖ່າຍເລື່ອງ ສຳພາດເລື່ອງປັດຈຸບັນ ແຕ່ເອື້ອຍຂ້ອຍຢູ່ກຸງເທບແລ້ວບໍ່ເຂົ້າໃຈ ແລະຮ້າຍຂ້ອຍວ່າ ມີແຕ່ເອື້ອຍລ້ຳຫັ້ນບໍ່ ເອື້ອຍນ້ອງມີຫຼາຍຄົນ ໄປຍ້ອງເອົາແຕ່ຜູ້ດຽວບໍ່ດີ ເອົາກໍເອື້ອຍລ້ຳຢູ່ຄຽງຂ້າງຂ້ອຍຕະຫຼອດ ໃນປັດຈຸບັນນີ້ຫັ້ນນະ ແລະຂ້ອຍວ່າແນວໃດບ່າວລາວ? ໂດຍ ແນະນຳໃຫ້ຂ້ອຍແດ່ ແລ້ວຂ້ອຍຊິເວົ້າ. ກະໃຫ້ເວົ້າແນວນີ້ ຈະໃຫ້ເວົ້າແນວນີ້ ເອື້ອຍອ້າຍທີ່ວ່າຢູ່ ບໍ່ໄດ້ຢູ່ນຳກັນ ຫຼືວ່າໄປທຳການທຳງານ ກະນ້ອງກະຍັງຮັກຍັງແພງ ກະຍັງນັບຖືຄືເກົ່າ. ໂດຍ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ປາດໂທ້ ພີ່ນ້ອງ ເປີດພາບຂຶ້ນອີກກໍໄດ້ ມາຢູ່ເຮືອນອ້າຍລາວ ທາງເອື້ອຍມົດກັບອັນພໍ່ຈ້ອຍນ້ອງຕຸກກໍຍັງບໍ່ໄດ້ກັບຢູ່. ເຮີ້ຍ ພີ່ນ້ອງເອີຍ ເຮືອນຊານກໍໄດ້. ອໍ ໂຕ ເພິ່ງຈະເຂົ້າມາຄັ້ງແລກເດ້ນີ້ ພີ່ນ້ອງເອີຍ ເດີນເຮືອນຫຼັງ ແຕ່ວ່າກະນັ້ນດູຢູ່ ກາຍມາດູຢູ່ ບໍ່ໄດ້ແວ່ເຮືອນເພິ່ນ. ຮະ ໂອ້ ປາດໂທ້ ໃຫຍ່ອະລັງການອີ່ຫຼີອັນນີ້ ຄື ເອົ້າ ພໍ່ຈ້ອຍ ຄືບໍ່ໄປກິນສົ້ມນຳເມຍນະ? ສະບາຍດີເດີ. ນັ່ງເຫງົາຫຍັງດຽວນີ້ນະ? ຢູ່ນີ້ແຫຼະ. ບໍ່ໄດ້ໄປກິນສົ້ມບໍ່? ບໍ່ຢາກບໍ່? ໂອ້ ມາພີ້ ມາພີ້ ມາຕູບພີ້ຊະ ຂໍຄຸຍນຳແດ່ຈັກໜ້ອຍໜຶ່ງ ກ່ອນເມືອນີ້. ປາດໂທ້ ເຫັນວ່າບໍ່ຢາກສົ້ມນຳເມຍກໍໄດ້. ຮະ ບໍ່ຂຶ້ນຕູບກໍໄດ້ບໍ່? ຊິນັ່ງນີ້ບໍ່? ຂຶ້ນຕູບແລ້ວຈະມີບ່ອນນັ່ງເນາະ. ກວ່າຊິໄດ້ເຫັນເຈົ້າມາມື້ນີ້ ໄປຢູ່ໄກໆພຸ້ນ ຍັງມາໂພ້ຈົນຮອດພີ້ ຂ້ອຍກໍງຶດຢູ່ໄດ໋ ດຽວນີ້ກາຍມາລະເຫັນນີ້. ໂອ້ຍ ເມື່ອຍໃຈເດ້. ນັ່ງໆໆ ເປັນໃດຊິຖາມນີ້ ຄືນນີ້ນະ ນອນເຮືອນໃຜກໍ? ເຮືອນ ໂອ້ ແບບວ່າພີ່ນ້ອງນະບໍ່? ໂອ້ ນອນກໍຮູ້ຈັກກັນຢູ່. ລູກຜູ້ຊາຍເຈົ້ານະຢູ່ໃສຊະ? ເປັນຫຍັງນະ? ຢູ່ໃນບ້ານ. ຢູ່ເຮືອນໃຜພຸ້ນນະ? ເຮືອນນ້ອງໝານ. ຢູ່ເຮືອນອ້າຍໝານ? ແມ່ນ. ໝານຖາກຸດນະບໍ່? ແມ່ນ. ໂອ້ ພີ່ນ້ອງບໍ່ນັ້ນກໍໄດ້? ແບບຄົນເຄີຍຢູ່ນຳກັນ. ອໍ ແບບຄົນເຄີຍຢູ່ນຳກັນທຳມະດານີ້. ລູກຊາຍກົກເຈົ້າບໍ່ນະ? ແມ່ນ. ຍັງບໍ່ໄດ້ເອົາເມຍ? ຢູ່ໄປລາວກໍບໍ່ມີບ່ອນຢູ່ເນາະ ເລາະແລະໄປ. ໄປຢູ່ຫັ້ນ ເຮັດວຽກຢູ່ຫັ້ນເນາະ. ຊື່ແນວໃດກໍຜູ້ນັ້ນນະ? ໂອຍ. ຮະ? ໂອຍ. ນ້ອງໂອຍ. ຄືບໍ່ໄດ້ໂຄ້ງກັນ ໂອຍ ແລ້ວກໍແຕ່ຕຸກມັນໂຄ້ງກັນໄປໄດ້ນີ້. ເຈົ້າບໍ່ຕ່າງ ສ້າງເປັນອີ່ຫຼີນີ້ເນາະ. ນີ້ນະ ເຫັນເພິ່ນແລ້ວບໍ່ບາດນີ້ ລູກຊາຍນະ? ບໍ່ ເຫັນໄປຕັດອອກ. ດີແລ້ວ ມັນກໍມີບ່ອນຢູ່ບ່ອນເຮັດກິນ ເຂົາເຈົ້າກໍໃຫ້ຢູ່ເນາະ. ແມ່ນ. ເມື່ອກ່ອນນະ ລາວກໍຢູ່ໃສບໍ່? ລູກຊາຍລາວແລ້ວ ຫຼານຕະຫຼອດນະ. ມາມື້ນີ້ນະ ໄປຄຸຍກັບນ້ອງຕຸກ ໄດ້ຄຸຍເປັນການສ່ວນຕົວຢູ່ບໍ່ກັບນ້ອງຕຸກ? ຄຸຍຢູ່ເນາະ. ອໍ ເມຍເຈົ້າກໍໄປນຳບໍ່? ບໍ່ ບໍ່ໄດ້ໄປ. ໄປກັບຜູ້ດຽວນີ້? ແມ່ນ. ເອີຍ ເຈົ້າກໍກ້າບຸກເຮືອນດອງຜູ້ດຽວເນາະ. ເມຍເຈົ້າຢູ່ໃສ ຊັ້ນຈັ່ງບໍ່ໄປນຳ? ຖ້າຢູ່ດົງແງວເລີຍ. ແມ່ນ. ອໍ ເຈົ້າກໍໄປແຕ່ເຊົ້າເຕີບຊະເນາະ. ແລ້ວເຈົ້າໄປເອົາຮັບເມຍດົງແງວແລ້ວມາແວ່ນີ້ບັດນີ້? ແມ່ນ. ທຳມະດາພໍ່ຈ່ອຍນະ. ເຈົ້າບໍ່ໄດ້ອັນນັ້ນລູກຫວາ? ບໍ່ໄດ້ຄິດຄຽດລູກຫວາ? ລູກວ່າພໍ່ຈ່ອຍກັບແມ່ມອນນີ້ບໍ່ລອດດອກ ຢູ່ນຳກັນນະ. ເບິ່ງໃນຄລິບລາວໆນະ ບໍ່ໄດ້ເຫັນ ບໍ່ໄດ້ຄຽດລາວຫວາ? ເດັກນ້ອຍເນາະ ເວົ້າຫຍັງເວົ້າກັນ. ເມຍເຮົາເນາະ ເຂົາກໍຢູ່ຄອບຄົວເຂົາ ຊິມາບອກເຮົາແນວນັ້ນແນວນີ້ ມັນກໍບໍ່ຄັກປານໃດເນາະ. ຕອນນີ້ກໍໄດ້ ຢາກເຮົາລູກ ມັນຕ່າງຄົນຕ່າງຄິດເນາະ. ລະຫຼັກໝັ້ນສິນສອດຍັງຄືເກົ່າ ບໍ່ໄດ້ປ່ຽນແປງຫຍັງ. ໂອ້ ໃຫ້ຂ້ອຍເດົານີ້ ຊິຫາເງິນທັນບໍ່ໃນອີກ 2 ເດືອນໜຶ່ງ? ເທີນໄດ້ເລື່ອນແລ້ວບໍ່ເລື່ອນນີ້ຈັກຫຍັງ ປີໜຶ່ງ ຫຼືວ່າ 2 ປີໄປ ເພາະວ່າລູກກໍຍັງນ້ອຍ ອີກ 2 ເດືອນ ຫາເງິນໄດ້ສາມເດືອນຄົນໂຕ ບໍ່ທັນ ເລື່ອນໄປອີກ ບໍ່ໄດ້ຍາກບໍ່ໄດ້ຊາຫຍັງ ໃຫ້ແນມຄອບກັນເນາະ. ແມ່ນ. ເພາະວ່າຜູ້ໃຫຍ່ເວົ້າກັນແມ່ນແລ້ວ. ຄັນແບບວ່າຮອດມື້ຮອດວັນຍັງເຮັດເສີຍເມີຍ ບໍ່ພ້ອມບໍ່ຫຍັງອີກກໍບໍ່ໄດ້ເດ້ ແບບນັ້ນກໍເນາະ. ແມ່ນ. ມັນເປັນຄຳເວົ້າແບບຫຍັງນະ ເພິ່ນເວົ້ານະ ມັນບໍ່ມີຄວາມໝາຍເນາະ. ຄ່ຳບໍ່ເມືອມື້ນີ້? ປະມານ 3 ໂມງ. ລົດເຈົ້າອັນນີ້ໄດ້ 3 ໂມງ. ອອກມາວານນີ້ ຈັກໂມງຮອດນະ? 5 ໂມງ. ອໍ ເຈົ້າພີ່ນ້ອງ ເບິ່ງເອົາ ອອກນີ້ 3 ໂມງ ແລ່ນລົດສາມ ສີ່ ຫ້າ ແລ່ນລົດ 2 ຊົ່ວໂມງ. 80 ໂລເດ້ ບໍ່ແມ່ນໄດ້ໃກ້ໆ ຄັນຈາກວຽງແຮດໄປພີ້ ປະຕະ ສູ້ຊີວິດຂະໜາດລົດຄັນນີ້ເນາະ. ເຮັດໄດ້ອັນທີ່ວ່າຢາກໄດ້ຈັກໄດ້ແລ້ວບໍ່? ຍັງບໍ່ໄດ້ເລີຍ. ໂອ້ ຢ່າງເຈົ້າຢູ່ພຸ້ນກະຍັງບໍ່ລົງໂຕປານໃດເນາະ ຍັງບໍ່ທັນແລ້ວນັ້ນແລ້ວນີ້ ຕິດລົງໂຕແລ້ວບໍ່ຄຸມື້ນີ້? ລົງໂຕແລ້ວເນາະ. ຈັກກະຊິແພງຫຍັງ ຜູ້ໃຫຍ່ຜູ້ເພິ່ນແຕ່ງດອງໃຫ້ເຈົ້າ ເພິ່ນບໍ່ຊື້ໃຫ້ບໍ່ເນາະ ບໍ່ໄດ້ຕັດ. ມື້ນັ້ນພໍ່ຕາບໍ່ໄດ້ເອີ້ນເຈົ້າໄປຮ້າຍນຳຫຼັງບໍ່ ຫຼືວ່າໄປຂ້ອຍລົງມາສຳພາດລາວ ຄັນກິນເຫຼົ້າເດ້ເນາະ ສຽງດັງໂວກເວກໂວກເວກ ລາວລະຕິວ່າອັນກິນບໍ່ພໍແຂກຫັ້ນນະ. ຜູ້ໄດ້ກິນມີ ຜູ້ບໍ່ໄດ້ກິນມີ ນີ້ຮະ ແຕ່ງເຂົ້າສອງພາສາມພາແລ້ວມັນກໍເບິດເນາະ ໝູນ້ອຍໆເນາະ. ແມ່ນ. ໂຕເທົ່າໃດກໍໝູນະ? 850,000. ໂຕ 800,000 ພຸ້ນ ນ້ອຍໆນັ້ນເດ້. ແມ່ນ. ປາດໂທ້ ພິລຶກແທ້ ແພງ. ມັນຊື້ເອົາເປັນຊີ້ນ ມັນພັດບໍ່ແລ້ວຮີດບໍ່? ແມ່ນ ມັນບໍ່ໃຫ້ເອົາເປັນຊີ້ນ ເອົາເປັນໂຕ. ນ້ອຍກໍເອົາເປັນໂຕບໍ່ເພິ່ນວ່າ ມັນຊື້ເປັນຊີ້ນ 800,000 ໂຫ ເຫຼືອກິນຄົນຊ່ຳນັ້ນເນາະ. ເຫຼືອ. ນີ້ພັດເອົານ້ອຍພັກເຕີມໆ ແລ້ວອ້າຍປອນເຮົາບໍ່ໄດ້ກິນຊ້ຳເມືອ. ເຈົ້າໄດ້ກິນບໍ່? ມັນເບິດກ່ອນ. ຂ້ອຍໄດ້ກິນສອງສາມຕອນ ໃຫ້ຂ້ອຍນັ່ງກິນນຳກັນ ຈັດຕັ້ງເພິ່ນ. ພໍດີເຮັດໃຫ້ພໍ່ເຖົ້າເຈົ້າ ໂອ້ຍ ແນວນີ້ກໍພາກັນເຮັດເນາະ. ເຮົາກໍແມ່ນຢູ່ດອກເນາະ ເຮົາກໍເຮັດຊ່ຳນີ້ເນາະ. ມັນກໍແລ້ວຮີດຍ້ອນລະເດ້ ຄັນບໍ່ເຮັດກໍບໍ່ແລ້ວ. ສະບາຍລະ ມາຮອດແກ້ວຮອດດອງລະບາດນະ ໄປກວ່າບໍ່ມາເນາະ. ເທົ່າໃດນ້ຳມັນລົດນະ ເຈົ້າມາແຕ່ພຸ້ນນະ? ມາແຕ່ບ້ານພຸ້ນ. 50. 50 ແມ່ນ. ຄືຊິປະຢັດແທ້. ລົດຂ້ອຍໄປກັບນະ ແສນໜຶ່ງພຸ້ນໃດ໋ ລົດຈັກຂ້ອຍນະ. ຄືກັນເດ້ ຊ່ວຍກັນ ໃຫ້ 50 ເພິ່ນມາໃສ່ຕອນເຊົ້ານີ້ ໃສ່ຕື່ມ ໃສ່ຕື່ມໄວ້. ຫຼັງຈາກອັນເຕີມໄວ້ແລ້ວ ເລີຍເຕີມອີກ 50 ເນາະ. ເຕີມໄວ້ແລ້ວ 50 ເປັນ 150,000 ນະ ຄັນໄປກັບ. ຖ້າຢາກໄດ້ເມືອແລ່ນອີກລະເຕີມ 50 ໄປກັບນະ ແສນໜຶ່ງຢູ່ແລ້ວ ຕາຍໂຕເນາະ. ມັນໄກ ລົດໃຫຍ່ກວ່າໄດ້ບາດນະ 200,000. ລົດໃຫຍ່ກໍເຕີມໄດ້ເທື່ອ ເກັບກັນຜູ້ 50 50 ນີ້ ສອງສາມແສນຫັ້ນນະ. ລົດນ້ຳມັນຄ້າງຖັງ 300,000 ນະ ປົກກະຕິ. ຈາກຫັ້ນມາ ອັນເມຍເຈົ້າກໍບໍ່ໄດ້ກິນເຫຼົ້າເລີຍຫວາ? ຢ່າເລີຍລາວກໍເນາະ. ດີແລ້ວ ຄັນເວົ້າເປັນໄປໄດ້ ບໍ່ໃຫ້ລາວໃກ້ເລີຍແຮ່ງດີ ຖ້າເປັນໄປໄດ້ເນາະ. ຖ້າວ່າໄປຄຶບໃກ້ເຂົ້າໄປ ປ່ຽນຄົນລະຄົນເລີຍ ລາວກໍບໍ່ກິນນະ. ເຈົ້າກໍວ່າປ່ຽນຢູ່ບໍ່? ເຈົ້າຕາມທີ່ເຄີຍຢູ່ນະ ມັນກອກເຂົ້າໄປຫັ້ນ ໂບກໜຶ່ງ ໂບກໜຶ່ງສົມໂບກໜຶ່ງແລ້ວບໍ່? ວັນນັ້ນວ່າມີໂຄງການຊິມາທຳງານຖ່ານແລ້ວ ເພິ່ນບໍ່ໄປເອົາເລີຍບໍ່ ຫຼືປ່ຽນໃຈຢ່າມາ? ເດັກນ້ອຍໄປໃນບ້ານເຂົາກໍລົບມາ ຈະເປັນແນວໃດ? ໂອ້ ພວກເດັກນ້ອຍໄປເຂົາກໍມາ ມາ ມັນບໍ່ເປັນມັນເປັນແກ້ວເນາະ. ຊັ້ນຄົນກໍຢູ່ໄດ້ເຫິງລະມານະ ໃນຫັ້ນນະ ຖ່ານນະ ມັນຫວຽດໂຄເຂົາຄຸມເດ້. ຄັນບໍ່ໄດ້ໃຈເຂົາກໍດ່າຮ້າຍແທ້ໆເນາະ. ເຂົາຢາກໄດ້ແຕ່ໃຈເຂົາຢ່າງດຽວໄດ໋ ປ່ຽນນັ້ນກໍໄດ້. ນີ້ກັບມາຕູ້ຢູ່ມັນບໍ່ໄດ້ເຂົ້າເລີຍເນາະ. ຢູ່ແວ່ຫຼິ້ນເຮືອນອ້າຍລາວຈັກໜ່ອຍ ຊິໄປເປັນແຮດເນາະ. ເຄີຍແວ່ເທື່ອແລ້ວເຈົ້ານີ້? ອັນນີ້ ນະ ແວ່ເຮືອນຫຼັງນີ້ ສອງເທື່ອ ສອງເທື່ອນີ້ແລ້ວ. ຕອນຂາຍພຸ້ມພວງນັ້ນບໍ່? ຕອນນັ້ນນະເນາະ. ແມ່ນ. ສະບາຍໃຈແລ້ວ ເຈົ້າຢູ່ທີ່ເຈົ້າ ແລ້ວກະບໍ່ຮ້າຍບໍ່ເວົ້າ ແບບກັນໃຜເນາະ. ແຕ່ວ່າລາວຕອກລາວແລ້ວ ໂອ້ຍ ວ່າເອື້ອຍລາວຮ້າຍກັບໃຜ ລາວບໍ່ໄດ້ໄວ້ຈັກຄົນ ນັບແຕ່ເຈົ້າຂຶ້ນເນາະ. ເປັນໄດຈະມາຢູ່ທາງບ້ານເມຍ ຮູ້ຈັກບ່ອນໄປທຳມາຫາກິນແດ່ ຫຼືວ່າໄປກ້ານໄປເມືອງບາດນີ້? ເຄີຍໄປຈັກເທື່ອແລ້ວ? ໄປສອງສາມເທື່ອ. ກ້ານກັບອັນລຸງປອນນະວະ? ແມ່ນ. ໂອ້ ຢູ່ເຫິງໄປເຮົາກໍເລີງແລ້ວເນາະ. ຄ່ອຍເກັບກຳໄປ ຕິດທາງຢູ່. ຄັນສົມມຸດວ່າໃນອະນາຄົດມີທຶນມີຮອນເປີດຮ້ານສ້ອມເລັກໆນ້ອຍໆ ກໍຄົນແວ່ຈອດຢົງຈອດຢາງເນາະ ກໍຄືພໍໄດ້ວ່າຊັ້ນ. ງເອງເລີຍບໍ່ຫັ້ນ? ລົດເພມື້ນັ້ນກໍໄດ້ ໄປຊື້ມາໃສ່ເລີຍ. ແຕ່ພໍແລ້ວ ເຈົ້າຈະກ້າໄປໄກໄປທາງໃດກໍໄດ້ ຕາຍລະແປງເອງກໍໄດ້. ຄືຂ້ອຍບໍ່ໄດ້ຈັກໝ່ອງແປງເດ້ ຕິດບໍ່ໄດ້ລະວ່ານ້ຳມັນເບິດເທົ່ານັ້ນ. ເອົາ ໂອເຄ ໃຈເດີ ຂ້ອຍຊິລົງໄປກິນສົ້ມກ່ອນ. ໄປ ລົງໄປກິນສົ້ມນຳເມຍເຈົ້າໄປ. ໂອ້ຍ ສົ້ມແຮງຢູ່ ສົ້ມແຮງ ສົ້ມແຮງ ເມຍຈະກິນສົ້ມຢູ່. ເບິ່ງ ເບິ່ງ ໃຫ້ລາວກິນສົ້ມກ່ອນ. ໂອເຄເດີ ພໍ່ຈ້ອຍເດີ. ເອົາ ເດີນທາງປອດໄພເດີ ໄປທາງໃດກໍໄດ້ບັດນີ້. ຂ້ອຍກໍຊິໄປວຽກເລີຍລະ. ຫຶ? ມີແຕ່ເອື້ອຍລຳກັບອ້າຍພອນ ຄັນອ້າຍເອື້ອຍຜູ້ອື່ນກໍຢູ່ກຸງເທບກໍໂທມາ ກໍເວົ້າເຮົາວ່າ ຊົມເອົາແຕ່ຜູ້ດຽວຫາ ບັດວ່າ ເອົາ ກໍເອື້ອຍຢູ່ກຸງເທບ ເອື້ອຍຊິຮູ້ຫຍັງ ເອື້ອຍບໍ່ໄດ້ມາຊ່ອຍຫຍັງເຮົາຊ້ຳ. ໃຫ້ເຮົາເວົ້າແນວໃດ ອັນນີ້ອ້າຍນ້ອງຂອງເຮົາເນາະບ່າວ. ແມ່ນ ໆ ແຕ່ບໍ່ພໍໃຈວ່າເຮົານີ້ຍົກຍ້ອງແຕ່ເອື້ອຍລຳກັບອ້າຍພອນຫັ້ນວ່າ. ເອື້ອຍໄປຢູ່ກຸງເທບ ອັນນີ້ ເພິ່ນກະເກີດຄວາມຕ່ຳຕ້ອຍນ້ອຍໃຈເລັກນ້ອຍ. ແຕ່ເອື້ອຍນ້ອງຜູ້ອື່ນນະບໍ່ເຄີຍຊ່ວຍເຫຼືອບໍ່ ວ່າແນວນັ້ນ. ໂດຍ ເອົາ ອັນນັ້ນມັນເລື່ອງໃນອະດີດ ອັນນີ້ເພິ່ນມາຖ່າຍປັດຈຸບັນ ໃຫ້ເຮົາເວົ້າແນວໃດຊັ້ນ. ຜູ້ອັນ ແມ່ນບໍ່ບ່າວ? ກະແມ່ນໆ ເພິ່ນມາຖ່າຍເລື່ອງປັດຈຸບັນແຫຼະ ມີແຕ່ເອື້ອຍລຳກັບອ້າຍພອນນະຄຽງຂ້າງເຮົາ ແມ່ນ ຢູ່ນຳເຮົາຕະຫຼອດ. ແຕ່ບັດໃຫ້ເວົ້າເລື່ອງອະດີດ ເຂົາບໍ່ໄດ້ມາຖ່າຍເລື່ອງ ຖາມເລື່ອງໃນອະດີດເນາະ ເຮົາວ່າ ເຮົາປັດຈຸບັນອັນນີ້ ແມ່ນ ຄືຖ່າຍເລື່ອງ ສຳພາດເລື່ອງປັດຈຸບັນ. ແຕ່ເອື້ອຍຂ້ອຍຢູ່ກຸງເທບແລ້ວບໍ່ເຂົ້າໃຈ ແລະຮ້າຍ ຮ້າຍຂ້ອຍວ່າ ມີແຕ່ເອື້ອຍລຳຫັ້ນບໍ່ ເອື້ອຍນ້ອງມີຫຼາຍຄົນ ໄປຍ້ອງເອົາແຕ່ຜູ້ດຽວບໍ່ດີ ເອົາ ກໍເອື້ອຍລຳຢູ່ຄຽງຂ້າງຂ້ອຍຕະຫຼອດ ໃນປັດຈຸບັນນີ້ຫັ້ນນະ. ແລະຂ້ອຍເວົ້າແນວໃດບ່າວລາວ? ໂດຍ ແນະນຳໃຫ້ຂ້ອຍແດ່ ແລ້ວຂ້ອຍຊິເວົ້າ. ກະໃຫ້ເວົ້າແນວນີ້ ຈະໃຫ້ເວົ້າແນວນີ້ ເອື້ອຍອ້າຍທີ່ວ່າຢູ່ ບໍ່ໄດ້ຢູ່ນຳກັນ ຫຼືວ່າໄປທຳການທຳງານ ກະນ້ອງກະຍັງຮັກຍັງແພງ ກະຍັງນັບຖືຄືເກົ່າ. ໂດຍ ແຕ່ຄືຄວາມໝາຍ ຜູ້ທີ່ບໍ່ຖິ້ມບໍ່ປະ ໂດຍ ຜູ້ທີ່ຢູ່ຄຽງບ່າຄຽງໄຫຼ່ ໂດຍ ເວລານ້ອງເດືອດຮ້ອນມາ ລຳບາກມາ ກະມີແຕ່ສອງຄົນນີ້ທີ່ຢູ່ບ້ານນີ້ນາ. ໂດຍ ຄອຍອຸ້ມຄອຍຊູຫັ້ນນາ ຄອຍຊ່ວຍເຫຼືອ. ໂດຍ ກະເວົ້າສ່ຳນີ້ແຫຼະ ກະເຂົ້າໃຈແຫຼະເນາະ. ເບິດແລ້ວ ຂ້ອຍກະເວົ້າກັບເອື້ອຍກັບອ້າຍເບິດ ອັນນີ້ນະ ຂ້ອຍກະເວົ້າເບິດແລ້ວ ຈາກທີ່ຂ້ອຍໄດ້ຂ່າວເອື້ອຍລຳບອກວ່າ ເອື້ອຍທາງອັນກຸງເທບມາໂທມາຫາ ຂ້ອຍກະເວົ້າແລ້ວ ສອງເທື່ອຂ້ອຍເວົ້າແລ້ວ ໂທລະສັບ ແລ້ວກະ ເອື້ອຍ ເພິ່ນກະຊິນ້ອຍໃຈວ່າ ແມ່ນ ເຈົ້ານີ້ລືມບຸນຄຸນເພິ່ນ ໂດຍ ຫຍັງປະມານນີ້ນະເນາະ. ເພິ່ນນະບໍ່ເຂົ້າໃຈວ່າເພິ່ນນີ້ມາຖ່າຍ ມາຖາມແບບປັດຈຸບັນເນາະ. ໂດຍ ຢາກໃຫ້ເລົ່າເລື່ອງອະດີດ ຂ້ອຍຊິມາເລົ່າເລື່ອງອີ່ຫຍັງເນາະ. ໂດຍ ເຈົ້າກໍເລົ່ານະກວ່າ ເພິ່ນກໍດີຢູ່ໄດ໋ ໃຫ້ເພິ່ນດີໃຈນະ. ມັນກໍຜິດແລ້ວເນາະ. ໂອ້ຍ ມັນຊິຜິດຫຍັງ? ກໍໄປເລົ່າມັນຊິຍາວບໍ່? ແມ່ນ ຈະໄປເລົ່າຫຍັງ ມັນເລື່ອງອະດີດຂອງຂ້ອຍຂອງເຂົາອີ່ນີ້. ໂດຍ ອັນນີ້ບັດມາຕັ້ງກ້ອງຖ່າຍຖາມເລື່ອງປັດຈຸບັນເນາະ ບັດຈະໃຫ້ຂ້ອຍເລົ່າເລື່ອງອະດີດ ຂ້ອຍນີ້ບໍ່ຜີບ້າເລົ່າ ມັນເລື່ອງອີ່ຫຍັງ ໝູ່ບໍ່ໄດ້ຖາມໂຕເລົ່າ. ອັນນີ້ນະ ຄ້າຍໆແບບແນວນີ້ຊະເອື້ອຍມົດ. ໂດຍ ຄືຄວາມໝາຍນີ້ ເອື້ອຍຫຼືວ່າອ້າຍເຈົ້ານະ ຢາກໃຫ້ເລົ່າເລື່ອງອະດີດເພິ່ນ ແລ້ວຂ້ອຍວ່າຊິຈັກເລົ່າເຮັດຫຍັງເນາະ. ໃຫ້ຟັງນຳວ່າ ເອື້ອຍຜູ້ນີ້ກໍດີເດີ ຈັ່ງຊັ້ນ ແລ້ວມັນແມ່ນບໍ່ຊະ? ບໍ່ແມ່ນແລ້ວ ເຮົາບໍ່ໄດ້ຖາມໄປແນວນັ້ນ. ຄືເຮົາເນັ້ນແຕ່ປັດຈຸບັນນີ້. ແມ່ນແລ້ວ ເຈົ້າຖາມແນວໜຶ່ງ ແລ້ວໃຫ້ຂ້ອຍເລົ່າເລື່ອງອັນອະດີດພຸ້ນ ເຈົ້າກໍຊິເປັນບ້າ ຂ້ອຍກໍຊິເປັນບ້າ. ເນັ້ນແຕ່ປັດຈຸບັນນີ້ຫັ້ນນະ ໃຜຊິເອົາໜັງເລື່ອງເກົ່າມາສາຍ ເວົ້າໜັງກັບເລື່ອງໃໝ່ຕະຫຼອດ. ກະຊ່າງເພິ່ນ ໂດຍ ແຕ່ເພິ່ນກໍເຂົ້າໃຈເອງດອກ. ແຕ່ວ່າເວົ້າແລ້ວ ບ່າວ ບອກເພິ່ນເບິດແລ້ວ ເພິ່ນກໍເລີ່ມເຂົ້າໃຈແລ້ວ. ໂດຍ ເອື້ອຍລຳກໍເວົ້າແລ້ວ ເອື້ອຍລຳບອກເພິ່ນເບິດແລ້ວ ເອື້ອຍຢູ່ກຸງເທບນະ ອ້າຍຢູ່ນີ້ກໍຄືກັນ ແລ້ວກໍເລົ່າເລື່ອງຕົ້ນຕໍ ຂ້ອຍນັ່ງແອ່ນກັບເອື້ອຍລຳເນາະ. ອ້າຍຜູ້ຢູ່ບ້ານກໍນ້ອຍໃຈຄືກັນບໍ່ດຽວນີ້? ແມ່ນ ອ້າວ ເອົາແລ້ວ ບໍ່ເຂົ້າໃຈຄືກັນອີກເນາະ. ບໍ່ເຂົ້າໃຈແຫຼະ ແຕ່ເຮົາລະມານັ່ງເລົ່າເລື່ອງກັບເອື້ອຍລຳຫັ້ນ ດຽວອະທິບາຍໃຫ້ເຂົາຟັງ. ເຂົາຈະໄດ້ຄ່ອຍໆເຂົ້າໃຈຫັ້ນນະ ວ່າເລື່ອງທີ່ເພິ່ນມາຖ່າຍທຳແນວນັ້ນແນວນີ້ ມາຖາມນີ້ ເລື່ອງຢູ່ເລື່ອງກິນ ເລື່ອງປັດຈຸບັນ ບໍ່ແມ່ນເພິ່ນຈະມາຖາມເລື່ອງວ່າ ອ້າຍນ້ອງນີ້ ທີ່ຜ່ານມາແນວນັ້ນແນວນີ້ ເພິ່ນບໍ່ໄດ້ຖາມເລື່ອງນີ້ ແລ້ວເຮົາຊິເລົ່າເບິດເລື່ອງອີ່ຫຍັງ ເຮົາລະວ່າແນວນີ້ ເລື່ອງດີເລື່ອງຮ້າຍ ເລື່ອງໃນອະດີດ ເພິ່ນບໍ່ໄດ້ຖາມ ຂ້ອຍລະວ່າແນວນີ້ ເພິ່ນບໍ່ໄດ້ຖາມ ແລ້ວໃຫ້ເອື້ອຍມົດເລົ່າຈັ່ງໃດ ໃຜຊິມາຖາມ ເວົ້າພື້ນຜູ້ຢູ່ບ້ານເດີ ເອື້ອຍມົດເດີ ຕາມຫຼັກ ຖ້າວ່າອ້າຍຢູ່ບ້ານນີ້ ເວລາເຫັນວ່ານ້ອງມາ ແລ້ວກໍນ້ອງເປັນແບບນີ້ ເພິ່ນມາຫາຢູ່ບໍ່? ບໍ່ ນະ ບໍ່ເວົ້າ ບໍ່ແອ່ນ ບໍ່ຄຸຍ ບໍ່ລົມ ເພິ່ນມາຫາ ມາຖາມ ມາເບິ່ງນ້ອງຢູ່ບໍ່? ເພິ່ນຢາກເຮັດແນວໃດກໍແລ້ວແຕ່ໂຕໃຜໂຕມັນ ນະ ໃຜເກັ່ງກໍເອົາໂຕໃຫ້ລອດ ໃຜບໍ່ເກັ່ງກໍຕ່າງຄົນຕ່າງຢູ່ ບໍ່ສົນວົນວາຍຄືອ້າຍແນວນັ້ນ. ອັນນີ້ເພິ່ນເວົ້າແບບຄ້າຍໆວ່າເພິ່ນຕັດແລ້ວ ເພິ່ນບໍ່ເອົາແລ້ວ ນັ້ນນະ ເວົ້າໄປທຳນອງນັ້ນເດ້. ແມ່ນໆ ນີ້ ບັດໃຈເຮົາເວົ້າເຖິງ ເຮົາກໍບໍ່ກ້າໄປສໍ້ເນາະ ເຮົາກໍບໍ່ໄດ້ໄປສໍ້ເຮືອນອ້າຍເຮືອນນ້ອງ ເຮົາກໍບໍ່ໄປ. ກໍແມ່ນແຫຼະ. ໃຫ້ເຮົາເຮັດແນວໃດ ເຈົ້າເຮັດຖືກແລ້ວ. ອ້າຍວ່າແລ້ວແຕ່ຊີວິດຂອງໃຜຂອງມັນຫັ້ນ ແລ້ວແຕ່ຜູ້ໃດເດີນທາງແນວໃດກໍຄິດເອົາ ໃຫຍ່ແລ້ວເຖົ້າແລ້ວ ບັດວ່າອ້າຍບັດເວົ້າໄປແນວນີ້. ນະ ເພິ່ນເວົ້າຕັດພໍແຮງເລີຍເນາະ. ແມ່ນ ແລ້ວເຮົາກໍຊິໄປສໍ້ຫຍັງ ເຮົາກໍບໍ່ເຄີຍສໍ້ເດ້ ສາວບ່າວລາວ ຕັ້ງແຕ່ເຮົາເມືອ ເອົາຜົວເມືອ ເຮົາກໍບໍ່ໄດ້ສໍ້ເຮືອນອ້າຍເຮົາ. ໂດຍ ໂດຍ. ເຮົາກໍບໍ່ຢາກສໍ້ ເພາະອ້າຍເວົ້າແນວນັ້ນແຫຼະ.